ໄປນີ້ເຮົາມາແກ້ຕໍ່ຂໍ້ 31. ຂໍ້ 31 ຄຳຖາມມີຢູ່ວ່າ ຫຼັກເຫຼັກອັນໜຶ່ງສູງ 1.6 ແມັດ CM ເນາະ, ຫຼັກເຫຼັກ CM ສູງ 1.6 ແມັດ ແລະ ຈຸ່ມລົງໃນອ່າງນ້ຳເກືອເນາະ, ອ່າງນ້ຳເກືອແມ່ນຕົວນີ້ ອ່າງນ້ຳເກືອ ຈຸ່ມລົງໃນອ່າງນ້ຳເກືອ ຊຶ່ງວ່າມີພື້ນພຽງ ແລະ ຂະໜານກັບໜ້ານ້ຳເກືອ. ຫຼັກແລ່ນນ້ຳພົ້ນຈາກໜ້ານ້ຳເກືອໄລຍະ 1 ແມັດ, ພົ້ນຈາກໜ້ານ້ຳເກືອເນີ້ຍ OM ເທົ່າກັບ 1 ແມັດ ແລະຄຳຖາມຕໍ່ໄປມີວ່າ ແລະ ມີລວງຍາວຂອງເງົາເທົ່າຮາກກັບສອງຂອງ 3 ແມັດ, ລວງຍາວຂອງເງົາແມ່ນ OM ເທົ່າກັບຮາກກັບສອງຂອງ 3. ເຂົາຕ້ອງການຊອກແມ່ນ ຈົ່ງຊອກລວງຍາວຂອງເງົາຢູ່ໃນພື້ນອ່າງນະ, ເຂົາວ່າລວງຍາວຂອງເງົາຢູ່ໃນພື້ນອ່າງກໍແມ່ນ CB. ສະນັ້ນເຮົາໄປຊອກໄປນຳ ເຮົາໄປແກ້ນຳກັນເລີຍ. ຊຶ່ງເຮົາຮູ້ວ່າອັນ CB ເນາະ, ເຮົາຮູ້ວ່າ CB ເທົ່າກັບ CA ບວກ AB ແລະ ເອົາມາເປັນສົມຜົນໜຶ່ງ. ຫຼັງຈາກນັ້ນເຮົາໄປຊອກ ເຮົາຈາກຮູບເນາະ ຈາກຮູບສາມເຈ OMN ເຮົາມີມຸມ OMN ເທົ່າກັບມຸມ I ເພາະວ່ານີ້ແມ່ນມຸມສະຫຼັບໃນ ສະຫຼັບໃນກັນ ຈະເທົ່າກັນເນາະ. ຫຼັງຈາກນັ້ນເຮົາເຫັນວ່າຊິນຂອງມຸມ I ຊິນຂອງມຸມ I ເທົ່າກັບມຸມຕົວນີ້ ຊິນຂອງມຸມ I ຕົວນີ້ກໍແມ່ນມຸມ I ກັນ ເທົ່າກັບ ON ສ່ວນໃຫ້ NM ແລະ ເຮົາໄປຊອກ MN MN ເຮົາອີງໃສ່ຫຼັກເກນອັນປີຕາກໍຣາຈະໄດ້ເນາະ ເທົ່າກັບຮາກກັບສອງຂອງຂ້າງນີ້ ຂ້າງກົງໜ້າບວກໃຫ້ຂ້າງຕິດແປະກຳລັງສອງ ຈະໄດ້ MN ເທົ່າກັບ 2 ເຮົາໄປແທນໃສ່ຈະໄດ້ຊິນມຸມ I ເທົ່າກັບຮາກກັບສອງ 3 ສ່ວນ 2. ສະນັ້ນເຮົາເຫັນວ່າເຮົາຈະຖອນໃຫ້ມຸມ I ເທົ່າກັບ 60 ອົງສາ. ຕໍ່ໄປເຮົາໄປຊອກມຸມ R ຈາກສູດເນາະ ຈາກສູດທີ່ເຮົາມີ ຊິນຂອງມຸມ I ສ່ວນໃຫ້ຊິນມຸມ R ເທົ່າກັບ M2 ສ່ວນ M1 ເຮົາຈະຖອນເອົາຊິນມຸມ R ເທົ່າກັບ M2 ຄູນໃຫ້ຊິນມຸມ I ສ່ວນໃຫ້ 2. ຫຼັງຈາກນັ້ນເຮົາໄປແທນຄ່າເຂົ້າໄປ ແທນຄ່າເຂົ້າໄປຕຶ๊ບເນາະ ຈະໄດ້ຊິນຂອງມຸມ I ເທົ່າກັບ 1 ສ່ວນ 2. ເຮົາເຫັນວ່າຊິນມຸມ R ຊິນມຸມ R 1 ສ່ວນ 2 ເທົ່າກັບ ຖອນໃຫ້ມຸມ R ເທົ່າກັບ 30 ອົງສາ. ຫຼັງຈາກນັ້ນເຮົາໄປຊອກຂະໜາດ ໄປຊອກໄລຍະ AB ເນາະ ໄລຍະ AB ຈາກເຮົາມີວ່າ ຕັນຂອງມຸມ R ເທົ່າກັບ ຕັນຂອງມຸມ R ເນາະ ຕັນຂອງມຸມນີ້ເທົ່າກັບ AB ສ່ວນໃຫ້ AM ເນາະ. ຫຼັງຈາກນັ້ນເຮົາຖອນເອົາ AB ຖອນ AB ເທົ່າກັບ AN ຄູນໃຫ້ຕັນມຸມ R ເຮົາແທນຄ່າເຂົ້າໄປ AM ຈະເທົ່າ 0.6 ຄູນໃຫ້ຕັນ 30 ອົງສາ ຕັນ 30 ອົງສາເທົ່າກັບຮາກສອງ 3 ສ່ວນ 3 ຄູນເຂົ້າໄປຈະໄດ້ 0.2 ຄູນຮາກສອງ 3 ແມັດ ໄດ້ AB ເທົ່າກັບ 0.2 ຮາກສອງ 3 ແມັດ. ຫຼັງຈາກເຮົາໄປແທນໃສ່ສົມຜົນໜຶ່ງ ເຮົາໄດ້ວ່າ CM ເທົ່າກັບຮາກສອງ 3 ຮາກສອງ 3 ແມ່ນຕົວທີ່ເຮົາມີຢູ່ແລ້ວ ເພາະວ່າມັນແມ່ນລວງຍາວຂອງເງົາຢູ່ໃນພື້ນອ່າງ ຕົວນີ້ ຕົວນີ້ຈະເທົ່າກັບ OM ຈະເທົ່າກັບ CN ເນາະ ຈະເທົ່າກັບຮາກສອງ 3 ແລະ ບວກໃຫ້ຕົວທີ່ເຮົາຊອກແມ່ນ AB ເທົ່າກັບ 0.2 ຄູນຮາກສອງ 3 ບວກເຂົ້າໄປຈະໄດ້ 1.2 ຄູນຮາກສອງ 3 ແມັດ. ສະນັ້ນເຮົາຊອກໄດ້ອັນ CB ເທົ່າກັບ 1.2 ຄູນຮາກສອງ 3 ແມັດ. ສຳລັບຂໍ້ 31 ແມ່ນພຽງເທົ່ານີ້. ຂໍຂອບໃຈຫຼາຍໆ.